ທອດຂາໄກ່ເນາະ ເດັດໆ ທອດຂາໄກ່ ທອດຂາໄກ່ KFC ໃຫ້ເດັກນ້ອຍກິນກັນ. ທອດຂາໄກ່ ຫົວນ້ອຍໂພດເນາະ ຂາໄກ່ໃຫຍ່ຊະ. ຂາໄກ່ ປຸງ ຄົນແລ້ວ ແລ້ວກໍໃສ່ແປ້ງເນາະ ແປ້ງທອດກອບ. ໃສ່ໄປກ່ອນເນາະ ຄົນເນາະ ໃຫ້ມັນເຂົ້າກັນ. ຄົນໃຫ້ແປ້ງມັນຕິດໄກ່. ເນາະ ຕຽມນ້ຳມັນເນາະ ນ້ຳມັນກໍຊິຫຼາຍໆແດ່ຈັກໜ້ອຍ. ໂອ້ ລືມເປີດເຕົາແກັສ. ໃສ່ນ້ຳມັນເນາະ ໃສ່ຫຼາຍໆ ໃສ່ຕື່ມອີກກໍໄດ້ ນ້ຳມັນເຫຼືອກໍເກັບໄວ້ທອດແນວອື່ນເນາະ. ພໍໄດ້ແລ້ວເນາະ ຊັ້ນ ລອງດູ ເອົາ ພໍດີແລ້ວຊັ້ນ. ໄກ່ມັນຫຼາຍເນາະ ເຮົາຄ່ອຍຈັດວາງລົງໄປ. ໃຫ້ມັນເຕັມ ໃຫ້ມັນທົ່ວ. ອ້າວ ບາດ ເຮັດແລ້ວ. ແລ້ວຊັ້ນ ກອບ ແຊບຢູ່ບໍ່ລົມ? ແຊບຢູ່ບໍ່ຂາໄກ່? ເປີດໂລດ. ກາແຟດຳ ກາແຟສົດ. ໃສ່ກາແຟສາມ ນ້ຳຕານກໍປະມານສາມນີ້ແຫຼະເນາະ. ຂົມຫຼາຍກິນບໍ່ໄດ້. ຈາງໂພດເວີຍ. ບັນຍາກາດເນາະ ຕອນເຊົ້າ ວັນທີ 14 ຍັງບໍ່ໄດ້ເປີດຮົ້ວ. ນັ່ງກິນກາເຟກັນ.